ມາແກ້ຕໍ່ຂໍ້ທີ 5 ເຊິ່ງຄຳຖາມຂໍ້ທີ 5 ນີ້ຄື ຢູ່ລະຫວ່າງຜ່າກາງ ແລະ ຈຸດຮຸ່ງ A ຫ່າງຈາກກັນ D 2 ແມັດ ເພິ່ນວາງໜ່ວຍກົມກ້າງແສງ O ທີ່ມີລັດສະໝີ R ນ້ອຍເທົ່າກັບ 10 ແມັດ ແລະ ເສັ້ນຊື່ OA ຕັ້ງສາກກັບຜ່າກາງ ແລະ ໄລຍະ OA ເທົ່າກັບ D ນ້ອຍ. ຈົ່ງຄິດໄລ່ລັດສະໝີ R ໃຫຍ່ຂອງເງົາໜ່ວຍກົມຢູ່ຜ່າກາງໃນສອງກໍລະນີຄື D ເທົ່າກັບ 1 ແມັດ ແລະ ກະ D2 ເທົ່າກັບ 12.5 ຊັງຕີແມັດ. ແກ້ ເຮົາຮູ້ D ຫຼືວ່າ O ຂີດ A ເທົ່າກັບ 2 ແມັດ ແລະ R ຫຼືວ່າລັດສະໝີຂອງໜ່ວຍກົມນ້ອຍເທົ່າກັບ 10 ແມັດ ແລະ OA ເທົ່າກັບ D ຊຶ່ງວ່າ D ມີສອງກໍລະນີຄື D1 ເທົ່າກັບ 1 ແມັດ ແລະ D2 ເທົ່າກັບ 12.5 ຊັງຕີແມັດ. ເຮົາສາມາດປ່ຽນເປັນແມັດ ຊຶ່ງໄດ້ 0.125 ແມັດ. ຖ້າເຮົາຊອກຫາ O ຂີດ B ຂີດ ຫຼືວ່າຊອກຫາລັດສະໝີ ຈາກຮູບ ເຮົາສາມາດອີງຕາມຫຼັກເກນຕາເຫຼັກ ຊຶ່ງວ່າອັດຕາສ່ວນຂອງໜ່ວຍກົມນ້ອຍເທົ່າກັບອັດຕາສ່ວນຂອງໜ່ວຍກົມໃຫຍ່. ສະນັ້ນເຮົາໄດ້ O ຂີດ B ຂີດ ສ່ວນໃຫ້ກັບ O ຂີດ A ເທົ່າກັບ OB ສ່ວນໃຫ້ກັບ OA. ສະນັ້ນເຮົາຖອນເອົາ OB ເທົ່າກັບ O ຂີດ A ຄູນໃຫ້ກັບ OB ສ່ວນໃຫ້ກັບ OA. ແຕ່ວ່າມີສອງກໍລະນີ ເຮົາຈະມາແກ້ກໍລະນີ OA ເທົ່າກັບ 1 ສະນັ້ນເຮົາໄດ້ 2 ຄູນໃຫ້ກັບ 10 ສ່ວນ 1 ສະນັ້ນໄດ້ 20 ສ່ວນ 1 ອອກ 2 ແມັດ. ແລະ ກໍລະນີທີ່ວ່າ OA ເທົ່າກັບ 0.125 ແມັດ ສະນັ້ນເຮົາແທນຄ່າຈະໄດ້ 2 ຄູນໃຫ້ກັບ 10 ສ່ວນໃຫ້ກັບ 0.125 ອອກ 120 ແມັດ. ຜ່ານການແກ້ຂໍ້ 5 ແມັດພຽງເທົ່ານີ້.